ຫຼາຍ ຈັບມາເວົ້າແລ້ວ ແບບອັນນັ້ນ ບໍ່ຄືກັນ ເພາະວ່າເຮົາເວົ້າໄປນຳອ້າຍຕຽງນະ ເຮົາກໍຂໍໂທດຂໍອະໄພເດີ ເພາະວ່າເຮົາເວົ້າບໍ່ທັນໄດ້ຄິດ. ເວົ້າຫຍັງເນາະບາດ? ອັນເວົ້າໃນຄລິບທີ່ເຂົາເວົ້າອອກໄປເມື່ອຄືນນີ້ເດ້ ສິ່ງທີ່ອ້າຍລາວຖາມນັ້ນ. ອໍ. ແລ້ວກໍແບບວ່າເຮົາກໍແບບບໍ່ໄດ້ທັນໄດ້ຄິດຫຍັງຫັ້ນນະ. ແຕ່ກໍເວົ້າອອກໄປເລີຍຫັ້ນນະ ແບບອ້າຍລາວຖາມເນາະ ຄັນວ່າລູກຜົວກັບມາກໍຊິເອົາບໍ່ ກໍເວົ້າວ່າເອົາອີ່ຫຼີ. ໂດຍ. ແລ້ວກໍເຮົາກໍມີຄຳເວົ້າແບບວ່າ ຊິບໍ່ກິນຫຍັງຫັ້ນແຫຼະ. ອໍ. ແຕ່ວ່າເຮົາກໍເວົ້າບໍ່ທັນໄດ້ຄິດ ເພາະວ່າໜຶ່ງມາເຮົາກໍບໍ່ທັນໄດ້ຖາມນ້າຖາມນາຍ. ແມ່ນ. ກໍບໍ່ໄດ້ຖາມທັງພໍ່ແມ່ຫັ້ນນະ. ວ່າເພິ່ນຊິພ້ອມນຳບໍ່ຫັ້ນນະ ແບບນີ້ ເພາະວ່າແຕ່ກ່ອນເນາະ ກ່ອນຊິປາກັນກະ ກະສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ໝົດສຸຜູ້ສຸຄົນ ໝົດສຸໝ່ອງສຸບ່ອນ. ຕອນນີ້ເຮົາກະຢູ່ທາງເຮືອນທາງຊານຂອງສາວຕາເນາະທຸກຄົນ. ຕອນບ່າຍໆເນາະ ສະພາບກໍຊິປະມານນີ້ທຸກຄົນ. ຕອນນີ້ກໍຕັ້ງກ້ອງໄວ້ຢູ່ເນາະ ຕັ້ງກ້ອງໄວ້ຢູ່. ມາພີ້ເລີຍ ຊິເອີ້ນສາວຕາມາພີ້ເນາະ. ນ້ອງຕົ້ນກ້າເຮົາເດ້ ງຽບໆ ເຫງົາໆ ທຸກຄົນ ງຽບແລ້ວມື້ນີ້ ເຫັນຕົ້ນກ້າ ຕະກາວ ໂອ້ຍ ໂທລະສັບຕັ້ງແທ້ ຕັ້ງແທ້ມັນບໍ່ມີນ້ຳເນາະ ສະພາບ. ບໍ່ຖືກກັບໝາກພິກບໍ່? ສະບາຍດີ. ໂອ້ ງາມຂະໜາດ. ກິນໝາກພິກກັບຮອນທ້ອງ. ໂອ້ ທຸກຄົນ ເບິ່ງສະພາບມື້ນີ້ກັບມື້ນັ້ນ ມື້ນັ້ນເຮັດເພດ ມື້ນີ້ແຕ່ລະຄົນໜ້າເຫຼືອງໜ້າແດງປະມານ ປານໄກ່ຖືກຄ້ອນ. ໂອ້ ຊົກເຊົາເດ້ມື້ນີ້. ໂອ້ ຕ້ອງຄິດຮອດພໍ່ຕົ້ນກ້າບໍ່ຈັກ. ໂອ້ ຊົກເຊົາແລ້ວໜຶ່ງ ບໍ່ລ່າເລີງຄືແຕ່ເກົ່າແລ້ວ. ໂອ້ ແຮງໃນ ກິນເຂົ້າ. ເຮົາກໍຢາກກິນເຂົ້າເນາະທຸກຄົນ. ໂອ້ ສະພາບເປັນຈັ່ງໃດ ຕົ້ນກ້າໄປໃສມື້ນີ້? ໄປຫຼິ້ນ. ອໍ ຫຼິ້ນ ຄິດວ່າພໍ່ມາເອົາໄປຫຼິ້ນນຳເນາະທຸກຄົນ. ແມ່ນ. ເຫັນວ່າໃນຄລິບມື້ຄືນນີ້ນະ. ແມ່ນເນາະ. ກໍເລີຍຊິມາຖາມລາວເນາະທຸກຄົນ ກໍເລີຍມາຖາມສາວຕາ. ເຫັນລາວໃນຄລິບ ທັງຄລິບບ່າວຕຽງ ມື້ເຊົ້ານີ້ດອກ ແມ່ນມື້ຄືນນີ້ ເຮົາເຫັນມື້ເຊົ້ານີ້ ເປີດໂທລະສັບມາເບິ່ງ. ອ້າວ ຈັ່ງໃດ ຄວາມຮູ້ສຶກບາດ ຕອນນັ້ນກັບຕອນນີ້? ຫຼາຍ. ຈັບມາເວົ້າແລ້ວ ແບບອັນນັ້ນ. ບໍ່ຄືກັນ ເພາະວ່າເຮົາເວົ້າໄປນຳອ້າຍຕຽງນະ ເຮົາກໍຂໍໂທດຂໍອະໄພເດີ ເພາະວ່າເຮົາເວົ້າບໍ່ທັນໄດ້ຄິດ. ເວົ້າຫຍັງເນາະບາດ? ອັນເວົ້າໃນຄລິບທີ່ເຂົາເວົ້າອອກໄປເມື່ອຄືນນີ້ເດ້ ສິ່ງທີ່ອ້າຍລາວຖາມນັ້ນ. ອໍ. ແລ້ວກໍແບບວ່າເຮົາກໍແບບບໍ່ໄດ້ທັນໄດ້ຄິດຫຍັງຫັ້ນນະ. ແຕ່ກໍເວົ້າອອກໄປເລີຍຫັ້ນນະ ແບບອ້າຍລາວຖາມເນາະ ຄັນວ່າລູກຜົວກັບມາກໍຊິເອົາບໍ່ ກໍເວົ້າວ່າເອົາອີ່ຫຼີ. ໂດຍ. ແລ້ວກໍເຮົາກໍມີຄຳເວົ້າແບບວ່າ ຊິບໍ່ກິນຫຍັງຫັ້ນແຫຼະ. ອໍ. ແຕ່ວ່າເຮົາກໍເວົ້າບໍ່ທັນໄດ້ຄິດ ເພາະວ່າໜຶ່ງມາເຮົາກໍບໍ່ທັນໄດ້ຖາມນ້າຖາມນາຍ. ແມ່ນ. ກໍບໍ່ໄດ້ຖາມທັງພໍ່ແມ່ຫັ້ນນະ. ວ່າເພິ່ນຊິພ້ອມນຳບໍ່ຫັ້ນນະ ແບບນີ້ ເພາະວ່າແຕ່ກ່ອນເນາະ ກ່ອນຊິປາກັນກະທາງເຮົານີ້ໄດ້ກິນຂອງເຮົາເອງ. ແມ່ນ. ແຕ່ບັດນີ້ຄັນວ່າບ່າວໜຸ່ມລາວກັບມາ ຄັນວ່າລາວຮັບປ່ຽນຮັບແປງ ຮັບເສຍຮີດເສຍຄອງໃຫ້ກະ ເຮົາເຄີຍເວົ້າອອກໄປໃນຄລິບອ້າຍຕຽງວ່າເອົາ. ໂດຍ. ແມ່ນ. ແຕ່ວ່າຄັນວ່າລາວແບບວ່າບໍ່ຫາໃຊ້ຫາເສຍ ແລ້ວກະອີກຢ່າງຄັນວ່າໃຫ້ຫານຳກັນນີ້ກະ ເຮົາກະບໍ່ຢາກເອົາປານໃດທຸກຄົນ ເພາະວ່າເຮົາກິນຂອງເຮົາເອງນະ. ກະເຮົາເວົ້າໄປໃນຄລິບອ້າຍຕຽງ ກະເຮົາເວົ້າບໍ່ໄດ້ຄິດມື້ຄືນນີ້ນະ. ກະສົມມຸດວ່າບ່າວໜຸ່ມມາເນາະ ລາວໃຫ້ສົມມຸດວ່າຫານຳກັນ. ໂດຍ. ສະຫຼຸບວ່າສາວຕາຕັດສິນໃຈວ່າບໍ່ຫາເນາະທຸກຄົນ ປະມານນີ້. ໂດຍ ແມ່ນ ເພາະວ່າເຮົາບໍ່ຢາກຫາ. ຖ້າວ່າຫານຳກັນແລ້ວບໍ່ເອົາ. ໂດຍ. ແມ່ນ ຟັງເດີ ຖ້າບ່າວໜຸ່ມເບິ່ງຄລິບນີ້ເນາະ. ໂດຍ. ເພາະວ່າ ຖ້ານຳກັນແລ້ວຄືບໍ່ເອົາ ຖ້າບ່າວໜຸ່ມມາແຕ່ງໃໝ່ ນັ່ງໃໝ່ລຸກໃໝ່ ຫຍັງທຸກຢ່າງເລີຍເອົາ. ໂດຍ. ຍັງຄິດຮອດຢູ່ບໍ່ແຫຼະ? ຖາມແບບຕົງໆເລີຍ ຍັງບໍ່ທັນໄດ້ອັນນີ້. ກະ ຄິດຮອດຢູ່. ຄິດຮອດຢູ່ ຟັງເບິ່ງ. ໂດຍ ເຮົາກໍແບບບໍ່ໄດ້ຕັ້ງໃດ ແບບວ່າມາອັດຄລິບລາວເລີຍ ບໍ່ໄດ້ຖາມເມື່ອກ່ອນອັນນີ້ຫັ້ນນະ. ຄິດຮອດຢູ່ ປະມານຈັກເປີເຊັນແຫຼະ? ໂອ້ ຢ່າບອກໄດ້ 99 ພຸ້ນ. ເພາະວ່າລາວເຄີຍເວົ້າກັບເຮົາຄລິບກ່ອນເນາະທຸກຄົນ ລາວວ່າລາວບໍ່ເອົາຫັ້ນນະ ເຮົາກໍເລີຍຈັ່ງມາຖາມລາວຄືນ ວ່າຄິດຮອດຈັກເປີເຊັນ ບາດນີ້ນະ. ເວົ້າບໍ່ໄດ້ແລ້ວ ເດ້ ເນາະ ເຫັນບໍ່? ຄິດຮອດວ່າ ເພາະວ່າລາວເຄີຍເວົ້າ ຖ້າທຸກຄົນຕິດຕາມເນາະ ຖ້າທຸກຄົນເບິ່ງຄລິບກ່ອນໜ້ານີ້ ເຮົາຖາມວ່າບໍ່ເອົາ ລາວເວົ້າແນວນີ້ ກໍເລີຍຖາມລາວໃໝ່ວ່າລາວຄິດຮອດຈັກເປີເຊັນ ນີ້ແຫຼະເນາະ. ກໍຄືຖ້າບ່າວໜຸ່ມມາກໍຄືແຕ່ງໃໝ່. ແມ່ນ. ເອົາຕາມຮີດຕາມຄອງຄືເກົ່າ ຜົວໃໝ່ເມຍໃໝ່ເນາະ. ໂດຍ. ເອົາໃໝ່ສະໄປແບບນີ້ນະ. ໂດຍ. ຕ້ອງມີເງິນມີຄຳຫຍັງຄັກແນ່. ແມ່ນ. ແມ່ນ ຕ້ອງມີເງິນມີຄຳທຸກຄົນ. ໃດກໍຊິມີຂ່າວດີໄວໆນີ້ບໍ່? ກໍຊິເລັວເກີນໄປບໍ່ເນາະ? ຊິໄດ້ພໍ້ຕົ້ນກ້າໃໝ່ຫັ້ນນະ ບໍ່ແມ່ນເກົ່າເດ້ທຸກຄົນ ຄົນໃໝ່ເດ້. ກໍຕ້ອງໄດ້ແຕ່ງໃໝ່ເດ້ ສົມມຸດວ່າເອົາກັນເນາະ. ຢູ່ດີໆບໍ່ມັກ ຊິໄດ້ຜົວໃໝ່ອີກແລ້ວ. ໂອ້ ຟັງໄປນີ້ແຫຼະ. ຍອມໃຜແຮງເກີນໄປແຫຼະ. ປ້າຜົວຊິໄດ້ຜົວໃໝ່ອີກແຫຼະ ຕໍ່ມານີ້ນະ ໄດ້ຍິນຂ່າວຄືນີ້ດອກ. ໂດຍ ວ່າສະຕາຊິໄດ້ຜົວໃໝ່ວ່າຊັ້ນ. ເວົ້າໃນຄລິບອ້າຍຕຽງນະ ເວົ້າບໍ່ຄິດເວົ້າ ອ້າຍລາວຖາມມາໄດ້ກໍໂດຍ ບໍ່ທັນໄດ້ຄິດ. ແມ່ນຕື່ນເຕັ້ນບໍ່ຈັກ? ບໍ່ ແບບ ຈັກມັນເປັນແນວໃດນະ ແບບຕົກໃຈແດ່. ເຫັນອ້າຍລາວມານະ. ອໍ ຟັງເບິ່ງດູກ່ອນ. ຖ້າສົມມຸດບ່າວໜຸ່ມມາຫາເດ້ຊະ ເຮັດບໍ່ໄດ້ບາດ? ສົມມຸດຊື່ໆໄດ້ນີ້. ມາຫາ. ສົມມຸດບ່າວໜຸ່ມມາຫາເຈົ້ານີ້ນະ. ໂອ້ຍ ລາວກໍບໍ່ມາດອກ. ອ້າວ ສົມມຸດວ່າເນາະ ນີ້ເຈົ້າວ່າມາໄດ້ ເວົ້າມື້ຄືນນີ້ ຄົນໃຜເບິ່ງຢູ່ໃນຄລິບເນາະ ວ່າມາໄດ້ວ່າ. ຫຼືບາງທີມື້ແລງນີ້ລາວມາສົ່ງຕົ້ນກ້າກໍມີໄດ໋. ລາວບໍ່ມາ ມາເອົາ. ແນ່ ເອື້ອຍລາວມາ. ເດ້ ຕົ້ນກ້າກໍພໍ ຕົ້ນກ້າກໍປ້າມາເອົາເມືອຫຼິ້ນແລ້ວມື້ນີ້ຫັ້ນນະ. ມື້ແລງຕ້ອງພໍ ເຮົາຄິດວ່າ. ບໍ່ ມື້ແລງຕ້ອງພໍມາສົ່ງລູກ ມື້ແລງມີຂ່າວດີທຸກຄົນ ມີຂ່າວດີໄວໆ. ຫາກະເລີ່ມມາລູກເດ້ ມື້ນີ້ ມື້ແລງຕ້ອງພໍມາສົ່ງ ຄິດເບິ່ງຫາ. ຊິໄດ້ຕົ້ນກ້າ ຊິໄດ້ພໍ່ໃໝ່ ມັນເທົ່ານັ້ນລະ. ຄ່າດອງອີກແລ້ວບັດເນາະ. ໂອ້ຍ ເຫັນບໍ່? ບັດປະກັນແລ້ວກໍຊິເອົາກັນ ມັນກໍບໍ່ແມ່ນຂອງງ່າຍ ປະກັນມັນກໍບໍ່ແມ່ນຂອງງ່າຍ ຍາກເດ້. ຍາກທຸກຄົນ. ໂອ້ ເພື່ອຊິມີຄອບຄົວນີ້ກໍຍາກ. ເຫັນບໍ່ ຕອນຄິດນະວ່າມັນງ່າຍ ເຮັດບໍ່ໄດ້ບັດ. ສົມມຸດວ່າແຕ່ງໃໝ່ກໍ ບາດໂທ້ ຮີດຄືມື້ນີ້ກໍແພງຢູ່ 6 ລ້ານພຸ້ນ. ສຳລັບເຮົາເດ້ບໍ່ແພງ ແຕ່ສຳລັບຄົນອື່ນກໍໜ້າຈະບໍ່ແພງ 6 ລ້ານມັນກໍບໍ່ໄດ້ແພງ. 6 ລ້ານ ລູກໃໝ່ແຕ່ງໃໝ່ ໝູງົວເນາະ ມີງົວ ມີໝູ ມີຄຳ ມີເງິນເນາະ. ຖ້າເອົາກະ ຄຳໄດ້ຕາມນີ້ກະມາມື້ໃດກໍໄດ້ ແບບນີ້ບໍ່? ໂດຍ. ເອົາ ຄຳໄດ້ແບບນີ້ ຄຳຫານຳກັນແລ້ວກໍບໍ່ໄດ້ ຄັນຫານຳກັນແລ້ວກໍ ບໍ່ເອົາ ບໍ່ເອົາເລີຍ ຂ້ອຍກໍກິນກໍກິນຂອງເອງນະ. ເອົາ ກໍຄັນບໍ່ປ່ຽນບໍ່ແປງກໍຄືເກົ່າ. ໂດຍ. ຕ້ອງປ່ຽນຕ້ອງແປງມາທັງສອງຫັ້ນແຫຼະ ບໍ່ແມ່ນແຕ່ຜູ້ດຽວ. ໂດຍ. ທາງເຮົາກໍເວົ້າດອກ ເຮົາກໍຍັງບໍ່ເຄີຍມີປະສົບການ ແຕ່ວ່າສະຕາກ່ອນເນາະທຸກຄົນ. ບໍ່ ເຮົາຕ້ອງປ່ຽນທັງ ຕ້ອງແປງມາທັງສອງຫັ້ນນະ ເຂົາວ່າເຮົາຍັງມັກຍັງຮັກກັນ ບໍ່ໄດ້ວ່າ ແບບເຮົາເວົ້າຫັ້ນແຫຼະ ມັນຮອດຈຸດນັ້ນແລ້ວ ມັນບໍ່ເປັນແບບນີ້ ມັນກໍບໍ່ໄດ້ ມັນຂຶ້ນກັບໂຊກຊະຕາວາສະໜາຂອງເຮົາລະເດ້. ຢາກໄດ້ຜົວໃໝ່ ສະຫຼຸບບາດນີ້ ນີ້ ໄດ້ຜົວໃໝ່ ບໍ່ແມ່ນຄົນເກົ່າແລ້ວ ເຂົາເອົາບາດນີ້ເດີ. ຄົນໃໝ່ ຄົນໃໝ່ ນີ້ແຫຼະ. ຖ້າເຫັນຄລິບນີ້ກະຟັງຈົນສຸດເນາະທຸກຄົນ. ເອົາ ເພາະວ່າມັນແຕ່ງໃໝ່ ກະຕາກໍກິນງົວ ງົວກໍໝົດໂຕ. ນີ້ແຫຼະ ກຳລັງເປັນກະແສຢູ່ຕອນນີ້ ຕົ້ນກ້າກະ ກໍເລີຍງຽບມື້ນີ້ ໄປນຳພໍ່ມື້ນີ້ ເລີ່ມແລ້ວ ເລີ່ມຮອນເຂົ້າມາແລ້ວທຸກຄົນ ໃກ້ແລ້ວ ໄດ້ຍິນຄລິບມື້ຄືນນີ້ວ່າມາຫາເມຍໄດ້ ດຶກມື້ນີ້ ມາເອົາລູກແລ້ວ ມື້ອື່ນຢ້ານມາສົ່ງລູກ ຢ້ານມື້ແລງນີ້ນະ ເຮົາຄິດວ່າມື້ແລງນີ້ນະ ຢ້ານພໍ່ມາສົ່ງລູກມື້ແລງນີ້. ເປັນຈັ່ງໃດບາດ ຫຍຸ້ງຍາກໄປອີກແລ້ວ ແລ້ວບໍ່ຄິດມັນດີໆກ່ອນແຕ່ທີແລກພຸ້ນ ມັນຍາກນະທຸກຄົນ ລຸກໃໝ່ນັ່ງໃໝ່ເດີບາດ ນີ້ແຫຼະທຸກຄົນ ປະມານນີ້ແຫຼະເນາະ ເຮົາກໍບໍ່ຢາກເວົ້າຍາວປານໃດ ຖ້າທາງເຮົາເວົ້າຜິດແມ່ນປະການໃດ ບໍ່ສົມມາພາຄວນອັນໃດ ກໍຂໍໂທດຂໍອະໄພພໍ່ແມ່ FC ຫຼາຍໆເດີເນາະ ກໍຝາກກົດໄລກົດແຊກົດຕິດຕາມເພື່ອເປັນກຳລັງໃຈ ມາລຸ້ນກັນທຸກຄົນວ່າມື້ແລງນີ້ບໍ່ ບ່າວໜຸ່ມຊິມາ ຫຼືວ່າອີກບໍ່ກີ່ມື້ ຖ້າບ່າວໜຸ່ມມາແຕ່ງພາສາໃໝ່ກໍຄືເອົາເນາະ ຄັນບໍ່ແຕ່ງກໍຄືບໍ່ໄດ້ເອົາ ໂດຍ ແມ່ນລະວະ? ໂດຍ. ເຈີກັນຄລິບໜ້າທຸກຄົນ ມາລຸ້ນກັນເນາະ.